ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 23 ທັນວາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ປະທານສະພາແຫ່ງຊາດຕ້ອນຮັບຜູ້ແທນອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ເມື່ອບໍ່ດົນມານີ້ ທີ່ສະພາແຫ່ງຊາດ, ສະຫາຍ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ໄດ້ຕ້ອນຮັບສະຫາຍ ຫງວຽນ ຮຸຍຕຽນ ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເຂົ້າຢ້ຽມຄຳນັບ. ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍ ຫງວຽນ ຮຸຍຕຽນ ໄດ້ລາຍງານກ່ຽວກັບຜົນສຳເລັດການຮ່ວມມືລະຫວ່າງສອງອົງການໄອຍະການປະຊາຊົນໃນໄລຍະຜ່ານມາ ແລະ ທິດທາງຮ່ວມມືໃນຕໍ່ໜ້າ, ເປັນຕົ້ນການສືບຕໍ່ຈັດຕັ້ງປະຕິບັດບົດບັນທຶກຊ່ວຍຈຳທີ່ໄດ້ເຊັນກັນໃນໄລຍະຜ່ານມາ ເຂົ້າສູ່ວຽກງານຕົວຈິງຢ່າງມີປະສິດທິຜົນ, ຈັດກອງປະຊຸມອົງການໄອຍະການບັນດາແຂວງທີ່ມີຊາຍແດນຮ່ວມກັນລາວ-ຫວຽດນາມ ຄັ້ງທີ 8 ໃນປີ 2026 ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ສືບຕໍ່ຊ່ວຍເຫຼືອກໍ່ສ້າງພະນັກງານໄອຍະການປະຊາຊົນສາທາລະນະລັດປະຊາທິປະໄຕປະຊາຊົນລາວ ຢູ່ສາທາລະນະລັດສັງຄົມນິຍົມຫວຽດນາມ, ສ້າງຄວາມເຂັ້ມແຂງໃຫ້ພະນັກງານໄອຍະການກ່ຽວກັບການຕ້ານອາຊະຍາກຳຂ້າມຊາດ ແລະ ພັດທະນາລະບົບໄອຍະການດິຈິຕອນ ແລະ ການຫັນເປັນທັນສະໄໝຢ່າງບໍ່ຢຸດຢັ້ງ. ໃນໂອກາດນີ້, ສະຫາຍ ໄຊສົມພອນ ພົມວິຫານ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງຄະນະຜູ້ແທນຂັ້ນສູງ ອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ນັບມື້ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ ແລະ ອວຍພອນໃຫ້ຄະນະຜູ້ແທນຈົ່ງປະສົບຜົນສຳເລັດໃນການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້. ສະຫາຍ ຫງວຽນ ຮຸຍຕຽນ ໄດ້ສະແດງຄວາມຂອບໃຈເປັນຢ່າງສູງມາຍັງສະຫາຍ ໄຊສົມພອນ ພົມວິຫານ ທີ່ໄດ້ໃຫ້ການຕ້ອນຮັບອັນອົບອຸ່ນໃນຄັ້ງນີ້. ເປີດນຳໃຊ້ອະນຸສອນສະຖານ ແລະ ຫໍບຸນເຊື້ອທ່ານພົນເອກ ສີສະຫວັດ ແກ້ວບຸນພັນ. ໃນວັນທີ 19 ທັນວາຜ່ານມານີ້ ທີ່ສວນມິດຕະພາບຫົວພັນ ແທງຮົວ ເມືອງຊຳເໜືອ ແຂວງຫົວພັນ ໄດ້ມີພິທີເປີດນຳໃຊ້ອະນຸສອນສະຖານ ແລະ ຫໍມູນເຊື້ອທ່ານພົນເອກ ສີສະຫວັດ ແກ້ວບຸນພັນ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ມີທ່ານພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ມີທ່ານ ພຸດພັນ ແກ້ວວົງໄຊ ເລຂາຄະນະບໍລິຫານງານພັກແຂວງ, ບັນດາທ່ານອະດີດການນຳຂັ້ນສູງຂອງພັກລັດ, ບັນດາທ່ານອະດີດການນຳແຂວງ, ຕາງໜ້າຈາກກະຊວງ, ອົງການ, ຄະນະນຳຂອງແຂວງ, ພ້ອມດ້ວຍຄອບຄົວລູກຫຼານແກ້ວບຸນພັນ, ພາກສ່ວນກ່ຽວຂ້ອງ ແລະ ປະຊາຊົນຊາວແຂວງຫົວພັນ. ໃນໂອກາດນີ້, ທ່ານພົນໂທ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ໄດ້ລາຍງານຕໍ່ພິທີວ່າ ໂຄງການກໍ່ສ້າງອະນຸສອນສະຖານຮູບປັ້ນ ແລະ ຫໍມູນເຊື້ອທ່ານພົນເອກ ສີສະຫວັດ ແກ້ວບຸນພັນ ແມ່ນໂຄງການໜຶ່ງທີ່ມີຄວາມໝາຍສຳຄັນທາງດ້ານປະຫວັດສາດ ແລະ ຍຸກສະໄໝ, ຕັ້ງຢູ່ເທດສະບານແຂວງຫົວພັນ, ເຂດທີ່ໝັ້ນຂອງການປະຕິວັດລາວ, ດິນແດນວິລະຊົນທີ່ປະຊາຊົນມີມູນເຊື້ອຕໍ່ສູ້ພິລະອາດຫານ, ດຸໝັ່ນ ແລະ ສາມັກຄີ. ທ່ານພົນເອກ ສີສະຫວັດ ແກ້ວບຸນພັນ ແມ່ນໜຶ່ງໃນນັກຮົບປະຕິວັດຮຸ່ນທຳອິດໃນຂະບວນການຕໍ່ສູ້ປົດປ່ອຍຊາດ, ເປັນຜູ້ຮ່ວມກໍ່ຕັ້ງກອງໂຄສະນາປະກອບອາວຸດ ແລະ ຮ່ວມກັບປະທານໄກສອນ ພົມວິຫານ ປະກາດສ້າງຕັ້ງກອງລາຊະວົງ ເຊິ່ງແມ່ນກອງທັບປະຊາຊົນລາວໃນປັດຈຸບັນ. ນັບແຕ່ມື້ທຳອິດທີ່ເຂົ້າຮ່ວມການປະຕິວັດ, ເພິ່ນໄດ້ຮັບຫຼາຍໜ້າທີ່, ຫຼາຍຕຳແໜ່ງ, ແຕ່ຕ່ຳຫາສູງ, ຈາກນັກຮົບ, ໂຄສະນາ, ໃນກຳລັງປະກອບອາວຸດ ຈົນກ້າວຂຶ້ນເປັນນາຍທະຫານຊັ້ນພົນເອກ, ຈາກຫົວໜ້າກອງລາຊະວົງກ້າວຂຶ້ນເປັນຫົວໜ້າເສນາທິການສູງສຸດຂອງກອງທັບ, ເປັນຜູ້ວາງແຜນສູ້ຮົບ ແລະ ບັນຊາສູ້ຮົບຫຼາຍບັ້ນຮົບ. ບັ້ນຕີທີ່ສຳຄັນ ແລະ ເດັ່ນກວ່າໝູ່ແມ່ນບັ້ນຮົບປົດປ່ອຍຊຳເໜືອ, ປົດປ່ອຍຊຽງຂວາງ, ປົດປ່ອຍຫຼວງນ້ຳທາ, ປົດປ່ອຍຫ້ວຍຊາຍ, ການວາງສາມບາດຄ້ອນຍຸດທະສາດ ແລະ ບັ້ນຮົບອື່ນໆ, ນຳໄປເຖິງການປົດປ່ອຍທົ່ວປະເທດ, ສາມາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນໃນວັນທີ 2 ທັນວາ 1975 ຈາກຄວາມໝາຍສຳຄັນ, ມູນເຊື້ອວີລະກຳ, ຄຸນງາມຄວາມດີ ແລະ ຜົນງານການປະຕິວັດອັນໃຫຍ່ຫຼວງ ທີ່ທ່ານພົນເອກ ສີສະຫວາດ ແກ້ວບຸນພັນ ໄດ້ສ້າງໄວ້ໃຫ້ປະເທດຊາດ ແລະ ພື້ນແຜ່ນດິນແມ່. ດັ່ງນັ້ນ, ພັກລັດຖະບານກໍຄືກະຊວງປ້ອງກັນປະເທດ, ອົງການປົກຄອງແຂວງຫົວພັນ ພ້ອມດ້ວຍຄອບຄົວແກ້ວບຸນພັນ ຈຶ່ງໄດ້ສ້າງຮູບປັ້ນທ່ານພົນເອກ ສີສະຫວາດ ແກ້ວບຸນພັນ ມາສະຖິດໄວ້ໃນອະນຸສອນສະຖານ ແລະ ຫໍມູນເຊື້ອ ທີ່ເມືອງຊຳເໜືອ ແຂວງຫົວພັນແຫ່ງນີ້. ຫຼັງຈາກນັ້ນ, ທ່ານຮອງນາຍົກລັດຖະມົນຕີ ພ້ອມດ້ວຍບັນດາທ່ານການນຳຂັ້ນສູງ, ອະດີດການນຳຂັ້ນສູງ ແລະ ການນຳແຂວງຫົວພັນທີ່ເຂົ້າຮ່ວມ ກໍໄດ້ໃຫ້ກຽດຮ່ວມດຳເນີນການຕັດແຖບຜ້າເພື່ອເປີດນຳໃຊ້ ແລະ ລັ່ນຄ້ອງເພື່ອເປັນສິລິມົງຄຸນໃຫ້ໂຄງການດັ່ງກ່າວ. ປິດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ໄດ້ສຳເລັດຜົນຢ່າງຈົບງາມ ພາຍຫຼັງດຳເນີນມາເປັນເວລາ 5 ວັນ ແຕ່ວັນທີ 15 ຫາ 19 ທັນວາຜ່ານມາ ທີ່ອົງການປົກຄອງນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານນາງ ລຳພອນ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ ເຈົ້າຄອງນະຄອນຫຼວງວຽງຈັນ, ບັນດາທ່ານສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ບັນດາທ່ານການນຳພັກລັດຂັ້ນນະຄອນຫຼວງວຽງຈັນ, ບັນດາທ່ານສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ໃນພິທີ ທ່ານນາງ ລຳພອນ ສີອັກຂະຈັນ ກ່າວວ່າ ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ໄດ້ພິຈາລະນາຮັບຮອງເອົາເນື້ອໃນສຳຄັນຈຳນວນໜຶ່ງ ຄື ໜຶ່ງ ຮັບຮອງເອົາບົດລາຍງານຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 5 ປີ 2021 ຫາ 2025 ຄັ້ງທີ 9 ປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວວຽກງານປະຈຳປີ 2026 ນະຄອນຫຼວງວຽງຈັນ, ບົດລາຍງານການຈັດຕັ້ງປະຕິບັດສອງວາລະແຫ່ງຊາດໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການໃນຕໍ່ໜ້າ. ສອງ ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງອົງການກວດສອບປະຈຳພາກກາງ. ໜຶ່ງ ບົດລາຍງານຜົນການກວດສອບບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງອົງການກວດສອບປະຈຳພາກກາງ ໜຶ່ງ. ສາມ ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການກວດກາລັດນະຄອນຫຼວງວຽງຈັນ, ບົດລາຍງານຜົນການກວດກາຕາມຜົນການກວດສອບປີ 2023 ຂອງອົງການກວດກາລັດນະຄອນຫຼວງວຽງຈັນ. ສີ່ ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງອົງການໄອຍະການປະຊາຊົນພາກກາງ ແລະ ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ. ຫ້າ ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງສານປະຊາຊົນພາກກາງ ແລະ ສານປະຊາຊົນນະຄອນຫຼວງວຽງຈັນ. 2016 ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ແລະ ແຜນວຽກຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກ ທິດທາງແຜນການປະຈຳປີ 2026 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ແລະ ໄດ້ຮັບຟັງການປະກອບຄຳເຫັນຂອງອົງການແນວລາວສ້າງຊາດນະຄອນຫຼວງວຽງຈັນ ກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ໃນໄລຍະຜ່ານມາ. 7. ຮັບຮອງເອົາຮ່າງຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຄຸ້ມຄອງລະບົບບຳບັດນ້ຳເປື້ອນໃນນະຄອນຫຼວງວຽງຈັນ. 1. ຮັບຟັງການລາຍງານຊີ້ແຈງບັນຫາສຳຄັນຂອງນະຄອນຫຼວງວຽງຈັນ ຕາມການສະເໜີຂອງຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ຄືຮັບຟັງການລາຍງານສະພາບການຄຸ້ມຄອງຮ່ອງລະບາຍນ້ຳ, ຮ່ອງສັກ, ຮ່ອງແສງ ແລະ ຮ່ອງທອງ. 2. ຮັບຟັງການລາຍງານສະພາບການຊອກຄົ້ນ, ສຳຫຼວດ ແລະ ຂຸດຄົ້ນແຮ່ເກືອໂປຕາສຢູ່ນະຄອນຫຼວງວຽງຈັນ, ລົງເລິກການຈັດຕັ້ງປະຕິບັດຕາມມະຕິຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 182/ຄປຈ ລົງວັນທີ 1 ກໍລະກົດ 2025. ນະຄອນຫຼວງວຽງຈັນໃນໄລຍະຕົ້ນຂອງການຈັດຕັ້ງແຜນພັດທະນາເສດຖະກິດສັງຄົມ 5 ປີ 2021 ຫາ 2025 ກໍໄດ້ຮັບຜົນກະທົບຈາກສະພາບການແຜ່ລະບາດຂອງພະຍາດໂຄວິດ-19 ພ້ອມທັງປະເຊີນກັບອຸປະສັກ ແລະ ສິ່ງທ້າທາຍຫຼາຍປະການ, ແຕ່ພວກເຮົາກໍຍັງສາມາດຍາດໄດ້ຜົນສຳເລັດ ພົ້ນເດັ່ນໃນຫຼາຍດ້ານ. ພາຍໃຕ້ການນຳພາຊີ້ນຳຂອງອົງຄະນະພັກ, ຄວາມເອົາໃຈໃສ່ໃນການຊຸກຍູ້ຕິດຕາມຂອງສະພາປະຊາຊົນ ແລະ ຄວາມເອົາໃຈໃສ່ຢ່າງຕັ້ງໜ້າຂອງອົງການປົກຄອງນະຄອນຫຼວງວຽງຈັນ, ຄວາມເປັນເຈົ້າການຈິດໜຶ່ງໃຈດຽວຂອງທຸກພາກສ່ວນລັດ, ອົງການຈັດຕັ້ງເອກະຊົນ ແລະ ປວງຊົນຊາວນະຄອນຫຼວງວຽງຈັນ ໄດ້ເຮັດໃຫ້ການປະຕິບັດບັນດາຄາດໝາຍ, ມາດຕະການຕ່າງໆ ໃນແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ ມີຜົນສຳເລັດດີສົມຄວນຕະຫຼອດໄລຍະ 5 ປີ. ໃນສະເພາະໜ້ານີ້, ພວກເຮົາຍັງຈະໄດ້ພ້ອມກັນເອົາໃຈໃສ່ກະກຽມສະພາບການຮອບດ້ານ ໃນການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເພື່ອເຮັດໃຫ້ເຫດການສຳຄັນຂອງທາງການເມືອງການດັ່ງກ່າວ ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້ຢ່າງຈົບງາມ. ຕະຫຼອດໄລຍະ 5 ປີຜ່ານມາ, ໃນຖານະເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງຊາວນະຄອນຫຼວງວຽງຈັນ, ບັນດາທ່ານຜູ້ແທນໄດ້ມີຄວາມເອົາໃຈໃສ່, ຍົກສູງຄວາມຮັບຜິດຊອບໜ້າທີ່ການເມືອງ, ການຈັດຕັ້ງປະຕິບັດສິດ ແລະ ໜ້າທີ່ຂອງຕົນຕາມກົດໝາຍ, ເສີມຂະຫຍາຍສິດປະຊາທິປະໄຕເຂົ້າໃນການຄົ້ນຄວ້າ, ພິຈາລະນາ ແລະ ຕົກລົງບັນຫາສຳຄັນຂອງນະຄອນຫຼວງວຽງຈັນ, ເອົາໃຈໃສ່ລົງເລິກ, ໃກ້ຊິດຕິດແທດ ແລະ ຮັບເອົາຄຳຄິດເຫັນຂອງປະຊາຊົນ ເພື່ອນຳໄປສະເໜີໃຫ້ພາກສ່ວນທີ່ກ່ຽວຂ້ອງພິຈາລະນາແກ້ໄຂ ແລະ ຕອບຂໍ້ຂ້ອງໃຈຂອງປະຊາຊົນໄດ້ເປັນຢ່າງດີ. ຕາງໜ້າໃຫ້ຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ, ຂ້າພະເຈົ້າຂໍສະແດງຄວາມຂອບໃຈ ແລະ ຍ້ອງຍໍສັນລະເສີນບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 9 ປະຈຳເຂດເລືອກຕັ້ງທີ 1 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ທີ່ໄດ້ສຳເລັດໜ້າທີ່ອັນມີກຽດສະຫງ່າຂອງຕົນຢ່າງສະຫງ່າງາມ. ເພື່ອສືບຕໍ່ຈັດຕັ້ງປະຕິບັດເນື້ອໃນຜົນສຳເລັດກອງປະຊຸມຄັ້ງນີ້, ກອງປະຊຸມຮຽກຮ້ອງມາຍັງຄະນະປະຈຳສະພາປະຊາຊົນ, ບັນດາຄະນະກຳມະການ, ຄະນະເລຂາທິການອົງການປົກຄອງ, ສານປະຊາຊົນ, ອົງການໄອຍະການປະຊາຊົນ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ ຈົ່ງໄດ້ຜັນຂະຫຍາຍບັນດາມະຕິກອງປະຊຸມຄັ້ງນີ້ ທີ່ໄດ້ຮັບຮອງເຂົ້າໃນການປະຕິບັດວຽກງານໃນຂອບເຂດຄວາມຮັບຜິດຊອບຂອງຕົນໃຫ້ໄດ້ຮັບຜົນສຳເລັດເປັນຢ່າງດີ. ລັດຖະມົນຕີກະຊວງການຕ່າງປະເທດເຂົ້າຢ້ຽມຄຳນັບການນຳຂັ້ນສູງສາທາລະນະລັດສັງຄົມນິຍົມຫວຽດນາມ. ໃນວັນທີ 18 ທັນວາຜ່ານມາ, ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນຈາກກະຊວງການຕ່າງປະເທດ ແລະ ຄະນະພົວພັນຕ່າງປະເທດສູນກາງພັກ ເຂົ້າຢ້ຽມຄຳນັບ ການນຳຂັ້ນສູງສາທາລະນະລັດສັງຄົມນິຍົມຫວຽດນາມ ສອງສະຫາຍຕາມລຳດັບ ຄື ສະຫາຍ ຟາມ ມິງຈິງ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ສະຫາຍ ເຈີນ ແທງ ເມິນ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດເຂົ້າຮ່ວມກອງປະຊຸມປຶກສາຫາລືດ້ານການເມືອງຂັ້ນລັດຖະມົນຕີ ລະຫວ່າງກະຊວງການຕ່າງປະເທດລາວ-ຫວຽດນາມ ຄັ້ງທີ 12 ທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ໃນໂອກາດນີ້, ສະຫາຍ ທອງສະຫວັນ ພົມວິຫານ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ປີຕິຍິນດີທີ່ໄດ້ມີໂອກາດນຳພາຄະນະຜູ້ແທນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຢ້ຽມຄຳນັບການນຳຂັ້ນສູງຂອງພັກລັດ, ສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້ ແລະ ຖືໂອກາດນີ້ນຳເອົາຄຳຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ສະໜິດສະໜົມຈາກສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມາຍັງສະຫາຍຄູ່ຮ່ວມຕຳແໜ່ງຝ່າຍຫວຽດນາມ. ສະຫາຍລັດຖະມົນຕີໄດ້ຕີລາຄາສູງຜົນສຳເລັດໃນການແລກປ່ຽນການຢ້ຽມຢາມ ແລະ ພົບປະຫາລືລະຫວ່າງການນຳຂັ້ນສູງຂອງສອງພັກສອງລັດໃນໄລຍະຜ່ານມາ, ລ່າສຸດແມ່ນການຢ້ຽມຢາມລັດຖະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສະຫາຍ ໂຕເລິມ ເລຂາທິການໃຫຍ່ພັກຄອມມູນິດຫວຽດນາມ ພ້ອມດ້ວຍພັນລະຍາ ແລະ ການນຳຂັ້ນສູງຂອງພັກລັດຫວຽດນາມ, ການຈັດການພົບປະລະຫວ່າງສອງກົມການເມືອງລາວ-ຫວຽດນາມ ປະຈຳປີ 2026, ການຈັດກອງປະຊຸມຂອງຄະນະກຳມະການຮ່ວມມືທະວິພາຄີລະຫວ່າງສອງລັດຖະບານລາວ-ຫວຽດນາມ ຄັ້ງທີ 48 ແລະ ການເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ພ້ອມທັງໄດ້ຕີລາຄາວ່າ ປີ 2025 ເປັນປີທີ່ມີການຈັດຕັ້ງປະຕິບັດໂຄງການຮ່ວມມືສອງຝ່າຍຢ່າງມີຄວາມຄືບໜ້າ ແລະ ປະສົບຜົນສຳເລັດຫຼາຍຢ່າງ. ຝ່າຍລາວຍັງໄດ້ລາຍງານໃຫ້ຊາບຜົນສຳເລັດອັນພົ້ນເດັ່ນຂອງກອງປະຊຸມປຶກສາຫາລືດ້ານການເມືອງຂັ້ນລັດຖະມົນຕີ ລະຫວ່າງກະຊວງການຕ່າງປະເທດລາວ-ຫວຽດນາມຄັ້ງນີ້, ເຊິ່ງເປັນກົນໄກທີ່ສ້າງຕັ້ງມາແຕ່ປີ 2014 ເພື່ອຊຸກຍູ້ການຈັດຕັ້ງປະຕິບັດບັນດາຂໍ້ຕົກລົງວ່າດ້ວຍການຮ່ວມມືສອງຝ່າຍ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ໃຫ້ບັນລຸຜົນສຳເລັດຕາມເປົ້າໝາຍ ແລະ ປາກົດຜົນເປັນຈິງ. ໃນໂອກາດດັ່ງກ່າວ, ສະຫາຍ ທອງສະຫວັນ ພົມວິຫານ ໄດ້ຕາງໜ້າໃຫ້ພັກລັດ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຂອບໃຈຮູ້ບຸນຄຸນຕໍ່ພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າ, ທັນການ ແລະ ມີປະສິດທິຜົນ, ບໍ່ວ່າໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ກໍຄືໃນໄລຍະແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນຂະນະດຽວກັນ, ສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີ, ສະຫາຍ ເຈີນ ແທງ ເມິນ ປະທານສະພາແຫ່ງຊາດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມເຮັດວຽກຄັ້ງນີ້, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກ, ສອງລັດຖະບານ ແລະ ປະຊາຊົນສອງຊາດ ຫວຽດນາມ-ລາວ ອ້າຍນ້ອງ ໃຫ້ນັບມື້ຈະເລີນງອກງາມຍິ່ງໆຂຶ້ນ. ບັນດາສະຫາຍການນຳຫວຽດນາມຍັງໄດ້ຝາກຄຳຢ້ຽມຢາມຖາມຂ່າວອັນອົບອຸ່ນເຖິງບັນດາສະຫາຍການນຳຂັ້ນສູງພັກລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມາໃນໂອກາດນີ້, ພ້ອມທັງໄດ້ມີຄຳເຫັນຊີ້ນຳໃຫ້ສອງກະຊວງການຕ່າງປະເທດຫວຽດນາມ-ລາວ ກໍຄືຄະນະພົວພັນຕ່າງປະເທດ ສູນກາງພັກປະຊາຊົນປະຕິວັດລາວ ຈົ່ງສືບຕໍ່ຮັດແໜ້ນການຮ່ວມມືກັນຢ່າງໃກ້ຊິດ ເພື່ອຈັດຕັ້ງປະຕິບັດຜົນການຕົກລົງຂອງການນຳຂັ້ນສູງ ກໍຄືຜົນກອງປະຊຸມໃນຄັ້ງນີ້ ໃຫ້ເປັນຮູບປະທຳ, ມີຜົນສຳເລັດສູງກວ່າເກົ່າ. ສືບຕໍ່ຊຸກຍູ້ສົ່ງເສີມການຮ່ວມມືໃນຂະແໜງການອື່ນໆ ທີ່ມີທ່າແຮງຮ່ວມກັນ ໃຫ້ຫຼາຍຍິ່ງໆຂຶ້ນ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນທັງສອງປະເທດ ຫວຽດນາມ-ລາວ, ລາວ-ຫວຽດນາມ. ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ເຄື່ອນໄຫວຊຸກຍູ້ການກໍ່ສ້າງທາງພູເກົ້າຫຼັກ. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຂະແໜງການກ່ຽວຂ້ອງ ໄດ້ລົງຕິດຕາມຊຸກຍູ້ໂຄງການກໍ່ສ້າງ ແລະ ບູລະນະຮັກສາທາງຫຼວງເລກທີ 22 ພູເກົ້າຫຼັກ ເມືອງກາສີ ແຂວງວຽງຈັນ ຫາເມືອງນານ ແຂວງຫຼວງພະບາງ ໃນວັນທີ 19 ທັນວາຜ່ານມາ. ເຊິ່ງທ່ານ ຄຳມອນ ສີສອນສັກ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ ໄດ້ໃຫ້ສຳພາດວ່າ ໃນໂອກາດທີ່ທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງເຄື່ອນໄຫວຄັ້ງນີ້ ໄດ້ຊີ້ນຳໃຫ້ມີການເລັ່ງສ້ອມແປງເສັ້ນທາງ ເພື່ອໃຫ້ການສັນຈອນໄປມາມີຄວາມສະດວກສະບາຍວ່ອງໄວ, ທັງນີ້ເພື່ອປະຕິບັດຕາມທິດຊີ້ນຳຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ທີ່ໄດ້ມີຄວາມເປັນຫ່ວງເປັນໃຍ ເພື່ອໃຫ້ເສັ້ນທາງດັ່ງກ່າວໄດ້ຮັບການຈັດຕັ້ງປະຕິບັດ ເຮັດໃຫ້ການສັນຈອນໄປມາຂອງປະຊາຊົນມີຄວາມໂລ່ງລ່ຽນ ບໍ່ໃຫ້ຖືກຕັດຂາດ. ພາຍຫຼັງພະແນກໂຍທາທິການ ແລະ ຂົນສົ່ງແຂວງໄດ້ມອບໂຄງການໃຫ້ບໍລິສັດຮັບເໝົາ ກໍໄດ້ມີການເລັ່ງສ້ອມແປງ ມາຮອດປັດຈຸບັນສາມາດແກ້ໄຂບັນຫາເສັ້ນທາງບໍ່ໃຫ້ຖືກຕັດຂາດໄດ້ສຳເລັດ. ຜ່ານມາເສັ້ນທາງດັ່ງກ່າວໄດ້ຮັບຜົນກະທົບໜັກຈາກຝົນຕົກຕິດຕໍ່ກັນຫຼາຍວັນ ເຮັດໃຫ້ເສັ້ນທາງຖືກເປ່ເພ, ພູເຈື່ອນລົງໃສ່ຮ່ອງນ້ຳ ໃສ່ທາງ ເຮັດໃຫ້ເສັ້ນທາງເປ່ເພເສຍຫາຍ. ມາຮອດປັດຈຸບັນ ປະຊາຊົນສາມາດສັນຈອນໄດ້ສະດວກ ແລະ ອີກປະມານ 2 ອາທິດຂ້າງໜ້າຈະເລີ່ມມີການປູຢາງ. ຄາດວ່າພາຍໃນ 3 ຫາ 4 ເດືອນຂ້າງໜ້າ ຈະໃຫ້ສຳເລັດການປູຢາງມາດຕະຖານ 11 ໂຕນຕໍ່ເຜົາ, ເຊິ່ງໄລຍະການສ້ອມແປງເສັ້ນທາງດັ່ງກ່າວແມ່ນມີ 68 ກິໂລແມັດ, ແຕ່ກາສີມາຫາຈຸດຊົມວິວພູເກົ້າຫຼັກ 34 ກິໂລແມັດ, ຈາກນີ້ໄປຫາບ້ານປົງດົງ ເມືອງນານ ແຂວງຫຼວງພະບາງ 34 ກິໂລແມັດ. ໃນນີ້ ທ່ານ ພົມມີ ນັນທະວົງ ຫົວໜ້າວິຊາການບໍລິສັດພັດທະນາສາມຫຼ່ຽມເສດຖະກິດຄົບວົງຈອນ ຈຳກັດຜູ້ດຽວ ໄດ້ລາຍງານການກໍ່ສ້າງສ້ອມແປງທາງແຕ່ເມືອງກາສີ ແຂວງວຽງຈັນ ຫາບ້ານປົງດົງ ເມືອງນານ ແຂວງຫຼວງພະບາງວ່າ ນັບແຕ່ເຊັນສັນຍາຮ່ວມມືໃນເດືອນມິຖຸນາ 2025 ທາງບໍລິສັດໄດ້ສຳຫຼວດອອກແບບ ແລະ ກໍ່ສ້າງໄປພ້ອມ, ເລືອກກໍ່ສ້າງຈຸດທີ່ມີຄວາມຫຍຸ້ງຍາກ, ຂັດສົນແຕ່ກິໂລແມັດ 21 ຫາກິໂລແມັດ 33, ກຳລັງປະຕິບັດແມ່ນວຽກອະນາໄມ, ວຽກດິນຕັດ, ວຽກສັບເບ້, ສະເພາະກິໂລແມັດ 33 ກຳລັງລົງເບສຄອສ, ຄາດວ່າກ່ອນລະດູຝົນຈະໃຫ້ສຳເລັດການສ້ອມແປງໃນຈຸດທີ່ມີຄວາມສ່ຽງໃນກິໂລແມັດ 23 ຫາ 33. ການເຊັນສັນຍາ ພວກເຮົາຈະໃຫ້ສຳເລັດການປູຢາງ, ປູເປຕົງສີ່ຈຸດ, ສ້ອມແປງຕາມສັນຍາ 7 ປີ, ໃຫ້ພາຫະນະສັນຈອນໄປມາໄດ້ປົກກະຕິ. ມາຮອດປັດຈຸບັນ ວຽກດິນຕັດສາມາດປະຕິບັດໄດ້ນັບແຕ່ກິໂລແມັດ 31 ຫາ 34 ແລະ ໄລຍະ 40 ຫາ 68 ສ້ອມແປງ ເທົ່າກັບ 47.31 ສ່ວນຮ້ອຍຂອງໜ້າວຽກບໍລິສັດ ມີຄວາມພ້ອມດ້ານພາຫະນະກົນຈັກ ພ້ອມດ້ວຍອຸປະກອນປູຢາງ. ປັດຈຸບັນທາງບໍລິສັດຮັບເໝົາກໍ່ສ້າງພົບຄວາມຫຍຸ້ງຍາກ ເວລາຝົນຕົກມາ ລົດບໍ່ສາມາດຂຶ້ນພູໄດ້ ແລະ ລົດມີບັນຫາຢູ່ກາງທາງ, ສ່ວນໃຫຍ່ແມ່ນລົດໜັກສັນຈອນໄປມາໃນເສັ້ນທາງດັ່ງກ່າວ, ເຮັດໃຫ້ພົບຄວາມຫຍຸ້ງຍາກໃນການກໍ່ສ້າງ. ພາຍຫຼັງສຳເລັດການກໍ່ສ້າງ ຈະອຳນວຍຄວາມສະດວກໃຫ້ປະຊາຊົນໃນການໄປມາໄດ້ສະດວກສະບາຍຫຼາຍຂຶ້ນ, ເຊິ່ງເປັນເສັ້ນທາງທີ່ກວ້າງ ໄດ້ມາດຕະຖານເຕັກນິກໃນໄລຍະການກໍ່ສ້າງ. ຮຽກຮ້ອງໃຫ້ປະຊາຊົນທີ່ໃຊ້ລົດໃຊ້ຖະໜົນໃຫ້ລະມັດລະວັງ ຄ່ອຍໄປຄ່ອຍມາ, ປະຕິບັດຕາມລະບຽບການກໍ່ສ້າງ, ເຊິ່ງໃນແຕ່ລະຈຸດຈະມີປ້າຍໝາຍບອກເປັນຢ່າງດີ. ຕໍ່ໄປ ເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ຈີນອະນຸມັດໃບອະນຸຍາດສົ່ງອອກແຮ່ທາດຫາຍາກ. ຕາມຂ່າວສານ CRI ລາຍງານວ່າ ໃນກອງປະຊຸມຖະແຫຼງຂ່າວຂອງກະຊວງການຄ້າຈີນທີ່ຈັດຂຶ້ນຫວ່າງມໍ່ໆມານີ້, ທ່ານ ເຮີ ຢາຕົງ ຜູ້ເປັນໂຄສົກ ໄດ້ໃຫ້ຄຳຕອບຄວາມຄືບໜ້າລ່າສຸດຂອງການຄວບຄຸມການສົ່ງອອກສິນຄ້າທີ່ກ່ຽວຂ້ອງກັບແຮ່ຫາຍາກ. ທ່ານ ເຮີຢາຕົງ ກ່າວວ່າ ນັບແຕ່ຈີນຄວບຄຸມການສົ່ງອອກສິນຄ້າທີ່ກ່ຽວຂ້ອງກັບແຮ່ຫາຍາກເປັນຕົ້ນມາ, ພາກສ່ວນທີ່ກ່ຽວຂ້ອງຂອງຈີນ ໄດ້ຊີ້ແຈງນະໂຍບາຍດັ່ງກ່າວຕໍ່ຜູ້ສົ່ງອອກສິນຄ້າຂອງຈີນ, ຄຽງຄູ່ກັບບົດຮຽນດ້ານການສົ່ງອອກທີ່ຖືກຕ້ອງຕາມລະບຽບທີ່ສະສົມມາ. ຜູ້ສົ່ງອອກສ່ວນໜຶ່ງຂອງຈີນໄດ້ຕາມຄວາມຮຽກຮ້ອງຂັ້ນພື້ນຖານ. ສຳລັບການຍື່ນຂໍໃບອະນຸຍາດທົ່ວໄປໃນຂັ້ນເບື້ອງຕົ້ນແລ້ວ, ປັດຈຸບັນຈີນໄດ້ຮັບເອົາ ແລະ ອະນຸມັດໃບອະນຸຍາດທີ່ຜູ້ສົ່ງອອກຍື່ນສະເໜີຈຳນວນໜຶ່ງແລ້ວ. ຫວຽດນາມເລີ່ມລົງມືກໍ່ສ້າງ ແລະ ເປີດນຳໃຊ້ 234 ໂຄງການ ມູນຄ່າ 136 ຕື້ໂດລາ. ທ່ານ ຟາມ ມິງຈິງ ນາຍົກລັດຖະມົນຕີຫວຽດນາມ ກ່າວຄຳເຫັນໃນພິທີເລີ່ມລົງມືກໍ່ສ້າງເຂດຕົວເມືອງກິລາຕາແສງ ເທືອງຟຸກ ນະຄອນຫຼວງຮ່າໂນ້ຍວ່າ ແມ່ນບັນດາກິດຈະກຳໂຄງການທີ່ມີຂອບຂະໜາດໃຫຍ່, ມີບົດບາດສຳຄັນເປັນພິເສດໃນການພັດທະນາເສດຖະກິດສັງຄົມ ດ້ວຍບັນດາຈຸດດີທີ່ສຸດ. ບັນດາກິດຈະກຳໂຄງການທີ່ໄດ້ເລີ່ມລົງມືກໍ່ສ້າງ ເປີດນຳໃຊ້ໃນໄລຍະຜ່ານມາ ແລະ ໃນມື້ນີ້ໄດ້ສະແດງໃຫ້ເຫັນຈິນຕະນາການ, ວິໄສທັດ ແລະ ການຄາດຫວັງບືນຕົວຂຶ້ນຂອງປະຊາຊົນ ແລະ ຊາດຫວຽດນາມ. ນີ້ແມ່ນປະຖົມປັດໄຈເພື່ອມີລະບົບພື້ນຖານໂຄງລ່າງຄົບຊຸດ, ທັນສະໄໝ, ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການພັດທະນາຂອງປະເທດຊາດໃນສັງກະລາດໃໝ່. ໃນປີ 2026 ແລະ ໄລຍະຈະມາເຖິງນີ້ ເພື່ອປະຕິບັດສຳເລັດສອງເປົ້າໝາຍຍຸດທະສາດ 100 ປີ, ພັກລັດຫວຽດນາມໄດ້ກຳນົດເປົ້າໝາຍສູ້ຊົນບັນລຸລະດັບເຕີບໂຕສອງຕົວເລກ, ໃນນັ້ນ ການພັດທະນາພື້ນຖານໂຄງລ່າງເສດຖະກິດສັງຄົມສືບຕໍ່ ໄດ້ຮັບການກຳນົດຢ່າງຈະແຈ້ງວ່າແມ່ນໜຶ່ງໃນສາມບຸກທະລຸຍຸດທະສາດ. ເນື່ອງໃນໂອກາດນີ້, ທ່ານນາຍົກລັດຖະມົນຕີຫວຽດນາມກໍໄດ້ມອບຫຼຽນໄຊແຮງງານຊັ້ນສາມໃຫ້ຫົກໝູ່ຄະນະ ແລະ 16 ໝູ່ຄະນະໄດ້ຮັບໃບຍ້ອງຍໍຈາກນາຍົກລັດຖະມົນຕີ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 23 ທັນວາ 2025. ຄວາມກົດດັນສູງຂອງອາກາດເຢັນມີກຳລັງອ່ອນ ຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງເຢັນ ຫາໜາວເຢັນຢູ່ທົ່ວໄປໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ອາກາດຈະໜາວເຢັນຫຼາຍຢູ່ເຂດພາກເໜືອດ້ານຕາເວັນອອກ ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ, ພ້ອມຈະມີຝົນຕົກໃນລະດັບຄ່ອຍ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 23 ທັນວາ ຫາເວລາ 7 ໂມງຂອງວັນທີ 24 ທັນວາ 2025. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ ແລະ ຊຽງຂວາງ, ອາກາດຈະໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 9 ຫາ 24 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ, ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ມີໝອກໜາປົກຫຸ້ມຢູ່ບາງທ້ອງຖິ່ນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 13 ຫາ 23 ອົງສາ. ນະຄອນຫຼວງວຽງຈັນ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 20 ຫາ 32 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ, ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 15 ຫາ 33 ອົງສາ. ແຂວງໄຊສົມບູນ, ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ, ອຸນຫະພູມໃນລະຫວ່າງ 11 ຫາ 30 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 18 ຫາ 34 ອົງສາ. ສຳລັບເຂດພູພຽງບໍລິເວນ, ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ, ອຸນຫະພູມໃນລະຫວ່າງ 9 ຫາ 26 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມພູ ອ່ານ. ສະບາຍດີ.